ຫຼັງຈາກທີ່ວ່າອົງການນ້ອຍໜູນ້ອຍເຮົາໄດ້ມາສົ່ງເສີມການອ່ານ ແລ້ວກໍມາແຈກປຶ້ມນີ້ນະ ກະຖືວ່າດີອົກດີໃຈທີ່ວ່າມາເບິ່ງນັກຮຽນເຮົາກໍຢູ່ໃນລະດັບ 80 ເຖິງ 90 ເປີເຊັນ ທີ່ວ່າຄ່ອນຂ້າງທີ່ວ່າອ່ານໄດ້ດີ. ກໍໄກ່ ໄກ່ ກະດູກ ກວາງ ກົບ ຕາ ຕໍ່ຕາ ຕາ ເຕົ້າ ຕັ້ງ ຕີນ ປີກ ສະຫຼະອີ ປີກ ມີ ລີງ ມີດ ໃບໝູ ປີນ ໄຕ່ ໄປ ຕາມງ່າໄມ້ ໝູ ໝາ ແມ່ ໄກ່ ຕົກໃຈ ຕູບ ມີ ຂັ້ນໄດ ສູງ ໝູ ໄດ້ ໄຂ່ ຈາກ ໄກ່ ໝູ ໃສ່ ສົ້ງ ຂາສັ້ນ. ເກັ່ງຫຼາຍ ເກັ່ງຫຼາຍ ອັນນີ້ເນາະ. ປາບິນ ປາ ປາປີກ ປາບິນ ແທ້ຈິງ ປາໂຕນີ້ບິນໄດ້ ມັນສາມາດບິນໄກປະມານ 100 ແມັດ. ເອສິດ ເຂົ້າຫ້ອງ ປ.2 ອາຍຸ 7 ປີ ບ້ານແກ້ງເວັນ ເມືອງຫຼວງພະບາງ. ຢູ່ເຮືອນກໍໄດ້ຮຽນບໍ່? ຜູ້ໃດຮຽນໃຫ້? ພໍ່ແມ່. ພໍ່ແມ່ສອນໃຫ້. ສອນແນວໃດ? ເອົາມາໝໍ້ ເອົາມາໝໍ້. ໄກ່. ອ່ານດີໆ. ໄກ່ ໄກ່ ຢູ່ໄກ ໄກ່ ໄກ່ໄປ ໄດໂນເສົາ ໄກ່ໄປແກ່ງ ກິນ ຊ້າງກິນໃບໄຜ່ ຊ້າງກິນໃບໄຜ່. ກືນ ນົກກະຈອກກືນ ນົກກະຈອກເທດ ກິນ ກືນ. ພໍ່ແມ່ເຮັດຫຍັງ? ຂ້ານ້ອຍອ່ານບໍ່ໄດ້ແລ້ວ ພໍ່ແມ່ບອກ. ອ່ານໂຕໃດອ່ານບໍ່ໄດ້ ພໍ່ແມ່ບອກ. ພໍ່ແມ່ເປັນຄູ. ພໍ່ເປັນຫຍັງ? ພໍ່ເປັນຕຳຫຼວດ. ແມ່ເດ? ແມ່ພະນັກງານ. ແມ່ພະນັກງານຫຍັງ? ຄົວກິນ. ພະນັກງານຄົວກິນ. ໂຕໃດ ອັນຢູ່ເຮືອນກໍໄດ້ອ່ານປຶ້ມບໍ່? ອ່ານຫຼາຍຫົວບໍ່? ໄດ້ອ່ານທຸກມື້? ໂດຍ. ມາໂຮງຮຽນເດກໍໄດ້ອ່ານບໍ່? ອ່ານ. ນະ ອ່ານຫຼາຍບໍ່? ປຶ້ມຫົວໃດມັກທີ່ສຸດ? ງູກິນໄຂ່. ງູກິນໄຂ່. ງູກິນໄຂ່ເມື່ອກີ້ນີ້ນະ. ອ່ານປຶ້ມຫຍັງໄດ້? ປຶ້ມພາສາລາວ. ປຶ້ມພາສາລາວ ອ່ານໄດ້ແລ້ວ. ອ່ານໄດ້ແຕ່ ປ.1. ໂອ້ ຮຽນເກັ່ງເນາະ ມັນເປັນຄົນຮຽນເກັ່ງ. ອ່ານປຶ້ມມ່ວນບໍ່? ມ່ວນ. ບໍ່ເຫງົານອນ? ບໍ່. ບໍ່ເຫງົານອນ. ແຕ່ລະມື້ອ່ານປຶ້ມທຸກມື້? ໂດຍ. ຂ້າພະເຈົ້າກໍຊື່ນາງ ແສງມະນີ ກໍຢູ່ບ້ານແກ້ງເບັນ ເມືອງ ແລະ ແຂວງຫຼວງພະບາງ. ເປັນອາຊີບເຮັດເປັນພະນັກງານຕຳຫຼວດ. ທຳອິດກະອ່ານໃຫ້ລູກຟັງກ່ອນເນາະ ເພາະວ່າແບບໃດບໍ່ເຂົ້າໃຈແລ້ວ ເຂົາເຈົ້າ ລູກຊາຍຫັ້ນກໍຖາມບາງຄັ້ງຄາວ ບັດນັ້ນລາວຫັ້ນກໍອ່ານໄດ້ເອງ. ແຕ່ລະມື້ເນາະ ບາງມື້ກໍສ່ວນຫຼາຍກໍຕອນແລງກິນເຂົ້າແລ້ວ ກິນເຂົ້າແລ້ວ ແລ້ວກໍກ່ອນຈະເຂົ້ານອນຕ້ອງບອກລູກຮຽນໜັງສື ຮຽນໜັງສືກ່ອນເນາະ. ມີຄວາມຮູ້ສຶກພາກພູມໃຈທີ່ວ່າລູກຮຽນໄດ້ດີ ອ່ານໄດ້ດີ ແລ້ວກໍການອ່ານນີ້ມັນຈະມີຜົນປະໂຫຍດຫຼາຍຢ່າງຕໍ່ລູກຫຼານຂອງທ່ານເນາະ. ແຕ່ວ່າເວລາໄປຮ່ຳຮຽນຢູ່ໂຮງຮຽນເນາະ ບໍ່ສະເພາະແຕ່ວ່າຈະຮຽນຢູ່ກັບນາຍຄູຢ່າງດຽວ ເພາະວ່າເວລາເຂົາເຈົ້າກັບມາແຕ່ໂຮງຮຽນ ແລ້ວກໍມາຮອດເຮືອນ ເວລາຕອນແລງ ຫຼື ຕອນຄ່ຳ ຫຼືວ່າກ່ອນຈະນອນ ຕ້ອງນຳພາລູກອ່ານປຶ້ມ ຫຼືວ່າອ່ານນິທານ. ນັກຮຽນຜູ້ທີ່ອ່ານໄດ້ເນາະ ຄືວ່າແບບເຂົາເຈົ້າໄປ ເວລາພັກຜ່ອນຢູ່ເຮືອນຫັ້ນນະ ເລີກໄປບ້ານຫັ້ນນະ ພໍ່ແມ່ເຂົາເຈົ້າໄດ້ເອົາໃຈໃສ່ໃນການຮ່ຳຮຽນໃຫ້ລູກຊັ້ນນະ ແລ້ວລູກເຂົາເຈົ້າກໍໄດ້ສົນໃຈໃນການຮຽນແດ່. ແລ້ວເວລາມາໂຮງຮຽນ ລາວກໍໄດ້ສົນໃຈໃນການອ່ານ ລາວໄປຫາມຸມອ່ານເວລາພັກຜ່ອນຫັ້ນນະ. ເຂົາເຈົ້າເນາະ ຢາກເຊີນຊວນພໍ່ແມ່ພີ່ນ້ອງນະ ແຕ່ລະບ້ານ ແຕ່ລະຂົງເຂດ ແຕ່ລະເມືອງ ແຕ່ລະແຂວງ ທີ່ວ່າຢາກໃຫ້ພໍ່ແມ່ພີ່ນ້ອງຫັ້ນຊັກຊວນລູກຫຼານຂອງທ່ານຫັ້ນມາ ໃຫ້ມາສຶກສາໃນການຮ່ຳຮຽນ ໃນການອ່ານ ມັນຈະໃຫ້ມີປະໂຫຍດຂຶ້ນ ໃຫ້ປະໂຫຍດຫຼາຍຢ່າງ ເພາະວ່າການອ່ານນີ້ມັນຈະພັດທະນາການຈິດສຳນຶກ ແລະ ສະໝອງຂອງລູກຫຼານຂອງທ່ານ ໃຫ້ ໃຫ້ໄດ້ດີຂຶ້ນກວ່າເກົ່າ.